ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວຕ່າງປະເທດ. ເຊິ່ງຂ່າວນີ້ມາຕິດຕາມທີ່ ພົບເຫັນອັດຖິນັກຮົບເສຍສະຫຼະຊີວິດເພື່ອຊາດ 168 ອັດຖິ ຢູ່ສວນສາທາລະນະເລທິລຽງ. ໃນວັນທີ 1 ສິງຫາ, ກຳລັງຄົ້ນຫາທ້ອນໂຮມອັດຖິນັກຮົບເສຍສະຫຼະຊີວິດເພື່ອຊາດ ຂຶ້ນກັບກອງບັນຊາການນະຄອນໂຮຈິມິນ ສືບຕໍ່ເປີດກວ້າງຂອບເຂດການຄົ້ນຫາ ແລະ ພົບເຫັນອັດຖິນັກຮົບເສຍສະຫຼະຊີວິດເພື່ອຊາດຈຳນວນໜຶ່ງ ນັບຕັ້ງແຕ່ວັນທີ 23 ມິຖຸນາ ຫາ 1 ສິງຫາ. ກຳລັງປະຕິບັດໜ້າທີ່ຄົ້ນພົບທ້ອນໂຮມໄດ້ 168 ອັດຖິນັກຮົບເສຍສະຫຼະຊີວິດເພື່ອຊາດຢູ່ສວນສາທາລະນະເລທິລຽງ. ທ່ານ ຫງວຽນ ແມງເກືອງ ຮອງປະທານຄະນະກຳມະການປະຊາຊົນນະຄອນໂຮຈິມິນ, ຫົວໜ້າຄະນະຊີ້ນຳການຄົ້ນພົບ ໄດ້ທ້ອນໂຮມຢັ້ງຢືນຊື່ ແລະ ນາມສະກຸນອັດຖິນັກຮົບເສຍສະຫຼະຊີວິດເພື່ອຊາດນະຄອນແລ້ວ. ນີ້ແມ່ນໜ້າທີ່ການເມືອງສຳຄັນພິເສດ ເປັນປະຈຳ ແລະ ຍາວນານຂອງອົງຄະນະພັກ, ອຳນາດການປົກຄອງ, ກຳລັງປະກອບອາວຸດ ພ້ອມດ້ວຍປະຊາຊົນນະຄອນໂຮຈິມິນ. ທີມງານຊ່ຽວຊານທາງການແພດຕ້ານພະຍາດອີໂບລາງວດທີ 3 ຂອງຈີນ ໄດ້ເດີນທາງເຖິງນະຄອນຫຼວງກິນຊາຊາຂອງສາທາລະນະລັດປະຊາທິປະໄຕກົງໂກ ໃນວັນທີ 1 ສິງຫານີ້ ເພື່ອຊ່ວຍເຫຼືອອົງການປົກຄອງທ້ອງຖິ່ນ ເສີມສ້າງແນວປ້ອງກັນ ແລະ ຄວບຄຸມພະຍາດອີໂບລາຢ່າງໝັ້ນຄົງ. ທ່ານ ລູຄູ ມາລິວ ຜູ້ຕາງໜ້າກະຊວງສາທາລະນະສຸກ ສາທາລະນະລັດປະຊາທິປະໄຕກົງໂກ ໄດ້ໃຫ້ການຕ້ອນຮັບທີມງານຊ່ຽວຊານທາງການແພດດັ່ງກ່າວຢູ່ສະໜາມບິນ. ທ່ານກ່າວວ່າ, ປັດຈຸບັນນີ້ສະຖານະການປ້ອງກັນ ແລະ ຄວບຄຸມພະຍາດອີໂບລາຢູ່ສາທາລະນະລັດປະຊາທິປະໄຕກົງໂກ ຍັງຂ້ຽວຂາດຫຼາຍ. ວຽກງານປ້ອງກັນ ແລະ ຄວບຄຸມຍັງປະເຊີນໜ້າກັບຄວາມຫຍຸ້ງຍາກຢ່າງຫຼວງຫຼາຍ. ການເດີນທາງມາເຖິງຂອງທີມງານຊ່ຽວຊານທາງການແພດຂອງຈີນ ຈະໃຫ້ການສະໜັບສະໜູນຢ່າງແຂງແຮງແກ່ການຕິດຕາມເຝົ້າລະວັງພະຍາດ, ການປິ່ນປົວຜູ້ປ່ວຍ, ການສຳຫຼວດກວດກາໃນຫ້ອງທົດລອງ ແລະ ວຽກງານອື່ນໆ. ສາທາລະນະລັດປະຊາທິປະໄຕກົງໂກຍິນດີເພີ່ມທະວີການປະສານງານກັບຈີນຕື່ມອີກ ເພື່ອຮ່ວມກັນຍົກສູງຄວາມສາມາດໃນການຮັບມືກັບສະພາບການລະບາດພະຍາດ. ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນຂ່າວທັງໝົດທີ່ທາງພາກຂ່າວຕ່າງປະເທດຂອງພວກເຮົານຳມາໃຫ້ບັນດາທ່ານໄດ້ຮັບຊົມ. ມາຮອດນີ້ການລາຍງານຂ່າວຕ່າງປະເທດກໍໄດ້ໝົດເວລາພຽງເທົ່ານີ້. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ.